ມີຄວາມຝັນແຕ່ກ່ອນຢາກໄດ້ເຮືອນຫຼັງໃໝ່. ເອົ້າ ຄືວ່າແຕ່ກ່ອນ? ແຕ່ກ່ອນຍັງມີພໍ່. ດຽວນີ້ບໍ່ມີເນາະ? ໂດຍ ດຽວນີ້ພໍ່ບໍ່ມີ. ຕົດ ໄຫ້ ແຕ່ກ່ອນມີຄວາມຝັນຢາກໄດ້ເຮືອນພີ່ນ້ອງ ແຕ່ວ່າຕອນນີ້ບໍ່ມີຄວາມຝັນແລ້ວ ພໍ່ເສຍແລ້ວ. ໄດ້ລະ ປູໜ້ອຍດຽວກໍໄດ້ເນາະ ປູສ່ຳນັ້ນກໍໄດ້ເນາະ ມີນ້ຳໃຈເດ້. ເອົານ້ຳໃຫ້ບໍ່? ໂດຍ. ປາດໂທ້ ຄັ້ງແລກພີ່ນ້ອງເອີຍ ເຈີແບບນີ້ ທຳອິດນ້ອງເພິ່ນອາຍຈັກໜ້ອຍ ນ້າບ່າວອາຍອີກບາດນີ້. ປາ ເຕັມເລີຍ ເຕັມແກ້ວເລີຍພີ່ນ້ອງ. ຂອບໃຈຫຼາຍເດີ. ໂດຍ. ອ້າວ ຂອບໃຈ. ໄດ້ ອ້າວ ປົງ ປົງລົງ ອັນນີ້ອີກ ນີ້ ອ້າວ ນີ້ກະບໍ່ແມ່ນຂອງອ້າຍເດີ ເປັນເງິນຂອງຜູ້ໃຫຍ່ຫັ້ນແຫຼະ ຝາກມານຳອ້າຍນີ້ ແລ້ວກະໃຫ້ອ້າຍນີ້ໄປແບ່ງປັນໃຫ້ຄົນທຸກຍາກ ຫຼືວ່າຄົນຍາກໄຮ້ນີ້ແຫຼະພີ່ນ້ອງເອີຍ. ແຕ່ວ່າເຮົາກໍເຈີນ້ອງ ເຮົາກໍເລີຍຊື້ມາໄວ້ ແລ້ວກໍເລີຍມາມອບໃຫ້ນ້ອງນະ. ມີແຕ່ວ່າໃຫ້ນ້ອງຂອບໃຈເດີ ຂອບໃຈຜູ້ໃຫຍ່ເພິ່ນ ອ້າຍເຄນນີ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວເຈັບກໍເດີນທາງມາບ້ານປາລາຍຄືເກົ່າເນາະພີ່ນ້ອງເນາະ. ບ້ານປາລາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ບ່າວເຈັບມາຫາທາງເຄສທີ່ບ່າວເຈັບເຄີຍຖ່າຍກັບທີມງານພີ່ນ້ອງເນາະ ແຕ່ວ່າຕອນນີ້ກໍເດີນທາງມາກັບບ່າວມິກ ບ່າວຕູນ ບ່າວຝົນກໍບໍ່ໄດ້ເດີນທາງມາ ບ່າວນົງພີ່ນ້ອງເນາະ. ຕອນນີ້ກໍມາບ້ານປາລາຍ ແລ້ວກໍມາເຈີນ້ອງຄົນໜຶ່ງເນາະ ກຳລັງຊັກຜ້າພີ່ນ້ອງ. ບ່າວເຈັບຊິເຂົ້າໄປຖາມເພິ່ນພີ່ນ້ອງເນາະ ຊິເປັນແນວໃດ ໃຫ້ພໍ່ແມ່ພີ່ນ້ອງຕິດຕາມໄປນຳກັນເນາະ. ກ່ອນຊິໄປຫານ້ອງກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ມີແຕ່ວ່າໄປຫານ້ອງເພິ່ນພີ່ນ້ອງເນາະ. ເຈັບກະບໍ່ມີຫຍັງຫຼາຍນີ້ ເອົາຂອງຝາກຂອງຕ້ອນກຽມໄວ້ ບາງທີເຫັນເຄສໃໝ່ກະໜ້າສົນໃຈ ເຮົາກະຊິເອົາໃຫ້ ຄັນບໍ່ມີໜ້າສົນໃຈ ເຮົາກະມັດແບບນັ້ນແຫຼະພີ່ນ້ອງເນາະ. ແຕ່ວ່າຕອນນີ້ກະໄປຫານ້ອງເພິ່ນກ່ອນ. ນີ້ ປູກຜັກ ໄປເຈີ ຢຸດລົດຢູ່ນີ້ກ່ອນ ເພາະວ່າເຮືອນກະສະພາບແບບນີ້ ບ່າວເຈັບກະເລີຍຢຸດກ່ອນພີ່ນ້ອງ. ນີ້ໝາກແຕງ ໝາກແຕງຫຼືໝາກອຶນີ້ບໍ່ໝັ້ນໃຈ. ຄົບເບິດ ຜັກຫຍ້າໄດ້ພີ່ນ້ອງ. ນີ້ ຕ້ອງທຳຍັງໄງດີນະ ຊັກເຄື່ອງຢູ່ພີ່ນ້ອງ. ໄປຫານ້ອງກັນພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ບໍ່ອາຍ ບໍ່ອາຍ. ສວນຜັກນ້ອງບໍ່? ໂດຍ. ໂທ້ ງາມຢູ່ຜັກນີ້ໄດ໋ ແຕ່ວ່າອາກາດນີ້ ໂອ້ ພີ່ນ້ອງ ບໍ່ຢາກເວົ້າເລີຍ ຫົວຊິແຕກແຫຼະ ບ່າວເຈັບນີ້ກໍໄດ້. ສະບາຍດີເດີ ອ້າຍຊື່ອ້າຍເຈັບເດີ ຍິນບໍ່? ໂດຍ. ຊື່ເຈັບເດີ. ກະບໍ່ມີຫຍັງຫຼາຍ ມາແວ່ເບິ່ງແບບເຄສຄົນທຸກຍາກ. ນ້ອງເອີຍ ຂໍອະນຸຍາດຖາມແດ່ ນ້ອງຊື່ຫຍັງ? ຊື່ຫຍັງ? ນ້ອງຊື່ນາງທະວີ. ນາງທະວີ. ໂດຍ. ຮູ້ສຶກວ່າສຽງສັ່ນໆ ບໍ່ເປັນຫຍັງ ບໍ່ເປັນຫຍັງ. ນາງທະວີ. ໂດຍ. ອໍ ນາງທະວີ ອາຍຸຈັກປີລະ? 14 ປີ. 14 ປີ. ຍັງຮຽນບໍ່? ໂດຍ. ອໍ ໂດຍ. ແມ່ເດ? ແມ່ໄປໃສ? ໄປຕັດລຳມັນ. ໄປຕັດລຳມັນ. ໂອເຄ ນ້ອງຄືບໍ່ໄປຊັ້ນ? ນ້ອງ ເບິ່ງນ້ອງລັນເຈັບ. ອໍ ລາວເປັນໄຂ້. ນ້ອງຂອງລັນບໍ່ສະບາຍບໍ່? ໂດຍ. ຢູ່ເຮືອນຈັກຄົນເນາະ? ສີ່ຄົນ. ສີ່ຄົນ ໃຜແດ່? ຫ້າຄົນກັບເອື້ອຍ. ກັບເອື້ອຍ. ໂດຍ. ເອື້ອຍຢູ່ໃສ? ເອື້ອຍຮຽນຢູ່ທ່າແຕງ ຢູ່ນຳເອື້ອຍ. ອໍ ເອື້ອຍໄປຮ່ຳຮຽນວ່າຊັ້ນຊະ. ໂດຍ. ແລະຢູ່ກັບໃຜຢູ່ເຮືອນນີ້? ຈັກຄົນ? ເຫຼືອຈັກຄົນ? ມີໃຜແດ່? ອ້າຍຜູ້ໜຶ່ງ. ໂດຍ. ນ້ອງຜູ້ໜຶ່ງ. ນ້ອງຜູ້ໜຶ່ງ ແລ້ວກະໃຜ? ແມ່. ແມ່. ແລ້ວກະ ບັດພໍ່ເດ? ພໍ່ລັນລາວເສຍ. ເສຍ. ໂດຍ. ເສຍດົນແລ້ວບໍ່? ບໍ່ດົນ. ປະມານຈັກປີແລ້ວ? ບໍ່ເຖິງເດືອນ. ບໍ່ເຖິງເດືອນ. ສະແດງວ່າເສຍໃໝ່ ໆ. ໂດຍ. ເປັນຫຍັງລາວເສຍ ເປັນຫຍັງ? ລາວເປັນພະຍາດປອດ. ພະຍາດປອດເລີຍເສຍ. ຕອນນີ້ຢູ່ກັບແມ່ສີ່ຄົນ. ໂດຍ. ແລ້ວກະເອື້ອຍເພິ່ນໄປຮຽນ. ເສຍໃຈນຳເດີ ເຫັນບໍ່? ໂດຍ. ອ້າຍກໍບໍ່ມີພໍ່ຄືກັນ. ບໍ່ເປັນຫຍັງ ສູ້ໆ ເປັນກຳລັງໃຈໃຫ້ເດີ. ໂດຍ. ຂອບໃຈ. ຊັກເຄື່ອງ ມີບໍ່ແຟັບອີ່ຫຍັງ? ມີບໍ່ແຟັບ? ບໍ່ມີ. ບໍ່ມີ ຊັກແບບນີ້ຊື່ໆ ເບິດເລີຍ. ດຽວມື້ໜ້າອ້າຍມາກໍຊື້ໃຫ້ ແມ່ນບໍ່? ໂດຍ. ຊື້ແຟັບມາໃຫ້ພີ່ນ້ອງເອີຍ ຊັກຊື່ໆ. ນີ້ເສື້ອບໍ່ຫຼອນຊ້ຳ ເສື້ອຂາວກໍໄດ້. ບໍ່ເປັນຫຍັງ ບໍ່ອາຍເດີ ເຫັນບໍ່? ທາງນັ້ນ ພໍ່ເສຍພີ່ນ້ອງເອີຍ ເສຍໃໝ່ໆ ບໍ່ຮອດເດືອນ. ໃຫ້ຕົ້ນນ້ອງເພິ່ນຢູ່. ທີ່ຈິງເຮົາບໍ່ໄດ້ຕັ້ງໃຈມາຫານ້ອງດອກ ແຕ່ວ່າຢຸດ ເພາະວ່າເຮົາກຳລັງຫາເຄສນັ້ນແຫຼະ ຄືຄູ່ນະພີ່ນ້ອງ ຫາຄົນທຸກຍາກ ແຕ່ວ່າໄປເຈີນ້ອງກໍ ແຕ່ວ່າຊັກໃຫ້ມັນແລ້ວກ່ອນເນາະ. ໂອ້ ຊັກສົ່ງອີກ ສົ່ງຜູ້ໃດນີ້? ສົ່ງນ້ອງ. ສົ່ງນ້ອງຊາຍ. ໂດຍ. ເອື້ອຍຊັກໃຫ້. ດຽວໃຫ້ນ້ອງເພິ່ນພາໄປເບິ່ງເຮືອນຊານພີ່ນ້ອງເນາະ ແຕ່ວ່າໃຫ້ນ້ອງເພິ່ນເຮັດອັນນີ້ແຫຼະກ່ອນ ດຽວວ່າກັນ. ບ່າວເຈັບກໍຊິຖ່າຍເປັນຊັອດເອົາ ໃຫ້ນ້ອງເພິ່ນເຮັດກ່ອນ ດຽວມັນຊິຍາວພີ່ນ້ອງ. ອໍ ເອົາ ນ້ອງບໍ່ໄດ້ໃສ່ກະຕາບໍ່? ກະຕາສະບູແຟັບເປັນຫຍັງ? ບໍ່ມີ. ປະຢູ່ຫັ້ນເລີຍພີ່ນ້ອງນີ້. ບໍ່ມີກະຕາ. ບໍ່ມີກະຕາ. ໂດຍ. ເອົາບໍ່? ອ້າຍຊື້ໃຫ້. ເອົາ. ມື້ໜ້າເດີ ຍິນບໍ່? ໂດຍ. ມື້ອື່ນ ມື້ຮືນະ ມື້ໃດທີ່ອ້າຍມາ ອ້າຍຊິຊື້ໃຫ້ ຊື້ແຟັບ ຊື້ສະບູ ຊື້ກະຕາໃຫ້ເລີຍຊະພີ່ນ້ອງເອີຍ ຕົ້ນ ໃຫ້ມັນຄົບເລີຍ. ບ່າວເຈັບຮູ້ຂໍ້ມູນໜ້ອຍໜຶ່ງ ກໍຮູ້ສຶກໄວຕົນແລ້ວ ເພາະວ່າຫຍັງ ນ້ອງເພິ່ນບໍ່ມີພໍ່ ຫາກໍເສຍພໍ່ໃໝ່ໆ ກຳລັງທຳໃຈພີ່ນ້ອງເອີຍ. ນ້ອງເພິ່ນຕາກຜ້າກ່ອນ ພີ່ນ້ອງເອີຍ ກຳລັງຕາກຜ້າຢູ່. ຕາກແລ້ວບ່າວເຈັບຊິລົມກັບນ້ອງໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າບ່າວເຈັບກໍໄດ້ຊື້ໄຂ່ ແລ້ວກະມາມ່າ ໝີ່ຫັ້ນແຫຼະ ໝີ່ຢ້ຳໆ ແຕ່ກະຕອນຊື້ນີ້ບໍ່ໄດ້ເຈາະຈົງວ່າຊິໃຫ້ໃຜ ຊື້ໄວ້ກ່ອນພີ່ນ້ອງເນາະ ຢ້ານວ່າເຫັນເຄສໃໝ່ແລ້ວຊິເອົາໃຫ້. ແລ້ວກະມື້ໜ້າມື້ເນີເຮົາກໍຊິມາໃໝ່ ຢາກເວົ້ານຳແມ່ເພິ່ນອີກເນາະ. ນ້ອງເພິ່ນກໍ 14 ປີ ເອີ້ນຫຼານກໍໄດ້ແລ້ວ ບ່າວເຈັບເອີ້ນຫຼານກໍໄດ້ ເຮົາອາຍຸສູງແລ້ວ ຊິເອີ້ນນ້ອງມັນບໍ່ຄື ເອີ້ນຫຼານດີກວ່າພີ່ນ້ອງເອີຍ. ພໍ່ເສຍໃໝ່ໆ ໂອ້ ບ່າວເຈັບຮູ້ຂໍ້ມູນໜ້ອຍໜຶ່ງ ບໍ່ມີພໍ່ລະ ອີ່ຕົນເລີຍ ເພາະວ່າເຮົາ ຄືບ່າວເຈັບນີ້ກະບໍ່ມີພໍ່ ເຮົາຮູ້ສຶກໄດ້ ເຮົາບໍ່ມີພໍ່ນີ້ ຄິດເອົາ ມັນລຳບາກພຽງໃດ ບໍ່ມີທີ່ເພິ່ງວ່າຊັ້ນຊະ. ໄປ ມີແຕ່ວ່າບ່າວເຈັບກະຊິລໍຖ້ານ້ອງເພິ່ນຕາກ ເຄື່ອງຕັກຂອງລຽບຮ້ອຍແລ້ວ ຊິມາລົມກັນອີກເທື່ອໜຶ່ງພີ່ນ້ອງ. ລຽບຮ້ອຍພໍ່ແມ່ພີ່ນ້ອງເນາະ. ແລ້ວລະບໍ່? ອາຍບໍ່ທີ່ອ້າຍຖ່າຍຄລິບນີ້? ອາຍ. ອາຍ ບໍ່ຕ້ອງອາຍເດີ ເພາະວ່າອ້າຍມາດີ. ບາງທີມີຜູ້ໃຫຍ່ໃຈບຸນເພິ່ນເຫັນ ແລ້ວກໍຢາກຊ່ວຍເຫຼືອນ້ອງຫັ້ນນະເດີ. ໂດຍ. ແຕ່ອົດໄວ້ ຖ້າບາງທີຄົນໃນບ້ານເຂົາຊິເວົ້າອີ່ຫຍັງກໍແລ້ວແຕ່ເດີ. ບໍ່ຕ້ອງອາຍ ແລ້ວກໍບໍ່ຕ້ອງຢ້ານ. ໂດຍ. ປາດໂທ້ ບ້ານປາລາຍພີ່ນ້ອງເອີຍ ນີ້ ບ້ານປາລາຍ ເຮືອນນ້ອງບໍ່ນີ້? ແມ່ນ. ໂດຍ. ເຊີນອ້າຍເຮົາຂຶ້ນຢູ່ເຮືອນ. ຂຶ້ນເຮືອນ? ໂດຍ. ໄປ ໄປ ຂຶ້ນ. ເຊີນກໍຍັງອາຍພີ່ນ້ອງເອີຍ. ປາ ເອົາປົກ ເອົາສິ້ນພີ່ນ້ອງເອີຍ. ເບິດສ່ຳນີ້ແຫຼະພີ່ນ້ອງເອີຍ. ປູສາດແລ້ວພີ່ນ້ອງເອີຍ. ໄດ້ລະ ປູໜ້ອຍດຽວກໍໄດ້ເນາະ ປູສ່ຳນັ້ນກໍໄດ້ເນາະ. ມີນ້ຳໃຈເດ້. ເອົາ ສະບາຍດີເດີ. ນ້ອງຊາຍພີ່ນ້ອງ. ເຮືອນນ້ອງບໍ່ນີ້? ແມ່ນ. ປາດໂທ້. ເຮືອນຊານປະມານນີ້ພີ່ນ້ອງ ຢູ່ກັນສີ່ຄົນ ກໍຍັງດີຢູ່ ມີອັນນັ້ນ. ຂໍອະນຸຍາດນັ່ງເດີ. ໂດຍ. ບໍ່ສະບາຍບໍ່? ນ້ອງບໍ່ສະບາຍ. ເອົານ້ຳໃຫ້ບໍ່? ໂດຍ. ປາດໂທ້ ຄັ້ງແລກພີ່ນ້ອງເອີຍ ເຈີແບບນີ້. ທຳອິດນ້ອງເພິ່ນອາຍຈັກໜ້ອຍ ນ້າບ່າວອາຍອີກບາດນີ້. ປາ ເຕັມເລີຍ ເຕັມແກ້ວເລີຍພີ່ນ້ອງ. ຂອບໃຈຫຼາຍເດີ. ໂດຍ. ເອົານ້ອງ ມານັ່ງຢູ່ນີ້ນ້ອງ ໄປ ມານັ່ງຢູ່ນີ້. ໄດ້ ນັ່ງ ສະບາຍດີກ້ອງໄວ້ ນົບ ສະບາຍດີເດີ. ສະບາຍດີ. ເບິ່ງສອງເບື້ອງ ໄດ້. ສະບາຍດີ. ບໍ່ສະບາຍບໍ່? ໂດຍ. ຮຽນຫ້ອງໃດລະ? ປ.3. ປ.3 ນະ. ໂອ້ ຊື່ຫຍັງນະ? ລືມຖາມ. ຈອນ. ຫຶ? ຈອນ. ຊື່ຈອນ. ອາຍຸຈັກປີລະ? 9 ປີ. 9 ປີ. ສະບາຍພີ່ນ້ອງເອີຍ. ຍັງດີຢູ່ມີພັດລົມນີ້. ໃຊ້ໄດ້ຢູ່ບໍ່ພັດລົມນີ້ນ້ອງ? ໃຊ້ໄດ້. ໄດ້ຢູ່ບໍ່? ໃຊ້ໄດ້. ຢາກເຫັນເອື້ອຍ ແລ້ວກະຢາກເຫັນແມ່ເດ້ ເພາະວ່າໜ້າຕາເປັນແບບໃດ? ແມ່ໄປຕັດລຳມັນ ມັນຫຍັງກະ ມັນຕົ້ນຫັ້ນແຫຼະ ປະມານນັ້ນ. ແມ່ນອນຢູ່ໃສ? ແມ່ນອນເບື້ອງຫັ້ນນະ? ໂດຍ. ໃຜ? ໂດຍ. ບັດນ້ອງນອນຢູ່ນີ້? ບໍ່ ຢູ່ນີ້ ເບື້ອງນີ້ອ້າຍນອນ. ອໍ ເບື້ອງນີ້ອ້າຍນອນ. ໂດຍ. ເບື້ອງນັ້ນນີ້ນອນກັບແມ່ເລີຍ. ນີ້ຜູ້ນີ້ກໍນອນນຳແມ່. ໂດຍ. ລືມລະ ອ້າຍລືມລະ ຊື່ຫຍັງລະ? ຈອນ. ຊື່ຈອນ. ອ້າຍຊື່ເຈັບເດີ. ໂດຍ. ຈອນເຈັບ ເອີ້ນນ້າບ່າວເຈັບ ເຫັນບໍ່? ໂດຍ. ຈື່ໜ້າເດີ ເຫັນບໍ່? ໂດຍ. ເວົ້າໂດຍ ໂດຍ ພີ່ນ້ອງເອີຍ ເປັນ ພໍ່ເສຍບໍ່ເຖິງເດືອນເນາະ. ໂທ້ ພີ່ນ້ອງເອີຍ ແລ້ວແຕ່ລະມື້ນີ້ໃຜເປັນຄົນໜຶ້ງເຂົ້າໜຶ້ງນ້ຳເລີຍ? ໃຜໜຶ້ງເຂົ້າ? ແມ່ ຫຼືວ່າ ແມ່ກັບນ້ອງ. ແມ່ກັບນ້ອງ. ໂດຍ. ອໍ ສອງຄົນ ປ່ຽນກັນ ຜູ້ໃດທັນກັບຜູ້ນັ້ນ. ຄືມື້ນີ້ນີ້ແມ່ໄປ ນ້ອງເປັນຄົນໜຶ້ງ ແບບນັ້ນບໍ່? ອໍ ໂຄດຮ້ອນເລີຍພີ່ນ້ອງເອີຍ. ໜາວບໍ່ນອນກາງຄືນ? ໜາວ. ໜາວ ໜາວກໍສູ້ຫັ້ນແຫຼະນ້ອງເອີຍ. ໂຄດໜາວແອບ ໄມ້ແອບເລີຍ ໄມ້ແອບ. ກໍນ້ອງຢູ່ຫັ້ນນະ ຕອນນັ້ນ ສອບເຂົ້າບໍ່? ໂດຍ. ເຂົ້າສານບໍ່ ຫຼືວ່າເຂົ້າເປືອກ? ເຂົ້າ ຂົ້າເປືອກ. ອໍ ຄືວ່າເຂົ້າສານຫຼາຍເຕີບ ເຂົ້າສານ. ປະມານນີ້ພີ່ນ້ອງເອີຍ. ນ້ອງບໍ່ສະບາຍ ບໍ່ສະບາຍຫຍັງນ້ອງ? ເປັນໄຂ້. ບໍ່ສະບາຍຫັ້ນແຫຼະ ເປັນໄຂ້ ແລ້ວກໍເປັນຫຍັງ? ເຈັບຢູ່ໃສເນາະ? ເຈັບ ເຈັບນີ້ກັບເປັນຫົວ ສາມບ່ອນ. ໂດຍ. ອ່ະ ກິນນ້ຳກ່ອນພີ່ນ້ອງ ກະເທີນໃຫ້ນ້ອງເພິ່ນໃຫ້ພີ່ນ້ອງເອີຍ. ນ້ຳເອົາມາແຕ່ໃສນ້ຳ? ໂປ່ມ. ນ້ຳໂປ່ມ. ໂດຍ. ໂປ່ມແລ້ວກໍກິນເລີຍ. ມັນມີແນວກັ່ນຕອງບໍ່ຢູ່ຫັ້ນ? ມີ. ທາງນ້ອງບໍ່ເຫັນ ອັນນີ້ ເຕົາໄຟຄືບໍ່ເຫັນ ເຕົາໄຟໂຕເຂົາຈ່າຍນະ ເພາະວ່າເຂົາຈ່າຍເບິດບາດ. ຢູ່ລຸ່ມ. ຢູ່ລຸ່ມບໍ່? ບໍ່ໄດ້ໃຊ້ແລ້ວມັນພັງ. ມັນພັງລະ? ໂດຍ. ໄດ້ຫຍັງກິນຕອນເພນ? ຍັງບໍ່ທັນກິນ. ຍັງບໍ່ທັນກິນ. ໂດຍ. ບໍ່ມີຂອງກິນບໍ່? ບໍ່. ບໍ່ມີ. ຕອນ ບໍ່ຫິວບໍ່? ຫິວ. ຫິວ. ໂດຍ. ແຕ່ອົດເອົາ. ໂດຍ. ອ້າຍມີແນວຊິໃຫ້. ຢາກບໍ່ໄຂ່? ຢາກ. ມີເດ້ ຢາກບໍ່? ຢາກ. ຢາກບໍ່ຊອງ? ໂດຍ. ໂອເຄ ບັດນີ້ລໍຖ້າເດີ ອ້າຍຊິລົງໄປເອົາໝີ່ກັບໄວໆ ບໍ່ແມ່ນໄວໆດອກ ໝີ່ຍຳໆ ແລ້ວກໍໄຂ່. ໂອເຄ ບັດນີ້ພີ່ນ້ອງເອີຍ ລົງໄປເອົາໄຂ່ນີ້. ອ້າວ ຂອບໃຈ. ໄດ້. ອ້າວ ປົງ ປົງລົງ ອັນນີ້ອີກ ນີ້ ອ້າວ ໄດ້ ກິນໄດ້ຈັກມື້ນີ້? ປົງໂລດ ບໍ່ເປັນຫຍັງ. 15 ມື້. ໄດ້ບໍ່ 15 ມື້? ໄດ້. ຫຼາຍຄົນເດ້? ບໍ່ຫຼາຍດອກ ສີ່ຄົນ. ສີ່ຄົນ ກິນປະຢັດເອົາເນາະ. ໂດຍ. ນີ້ກໍບໍ່ແມ່ນຂອງອ້າຍເດີ ເປັນເງິນຂອງຜູ້ໃຫຍ່ຫັ້ນແຫຼະ ຝາກມານຳອ້າຍນີ້ ແລ້ວກໍໃຫ້ອ້າຍນີ້ໄປແບ່ງປັນໃຫ້ຄົນທຸກຍາກ ຫຼືວ່າຄົນຍາກໄຮ້ນີ້ແຫຼະພີ່ນ້ອງເອີຍ. ແຕ່ວ່າເຮົາກໍເຈີນ້ອງ ເຮົາກໍເລີຍຊື້ມາໄວ້ ແລ້ວກໍເລີຍມາມອບໃຫ້ນ້ອງນະ. ມີແຕ່ວ່າໃຫ້ນ້ອງຂອບໃຈເດີ ຂອບໃຈຜູ້ໃຫຍ່ເພິ່ນ ອ້າຍເຄນນີ້ ກໍຂອບໃຈ ນົບມືແລ້ວກໍຂອບໃຈ. ຂອບໃຈ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ອ້າຍເຄນນີ້ ອ້າຍເຄນນີ້ ຂໍໃຫ້ອ້າຍ ຂໍໃຫ້ອ້າຍ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ສາທຸ ສາທຸ. ຕົນຢູ່ ທາງນີ້ນີ້ອ້າຍນອນ ທາງນັ້ນນີ້ຈຸນ້ອງນອນກັບແມ່ ນີ້ນອນສາມຄົນເລີຍ. ໂດຍ. ກະອ້າຍມີແນວຢາກຖາມ ນ້ອງມີຄວາມຝັນບໍ່? ຄວາມຝັນຂອງນ້ອງຄືຢາກໄດ້ອີ່ຫຍັງ? ໂດຍ ມີຄວາມຝັນ ແຕ່ກ່ອນຢາກໄດ້ເຮືອນຫຼັງໃໝ່. ອ້າວ ຄືວ່າແຕ່ກ່ອນ? ແຕ່ກ່ອນຍັງມີພໍ່. ດຽວນີ້ບໍ່ມີເນາະ? ໂດຍ ດຽວນີ້ພໍ່ບໍ່ມີ. ຕົນພີ່ນ້ອງເອີຍ ກໍເລີຍບໍ່ມີຄວາມຝັນເລີຍ. ໂດຍ. ຕົນນະພີ່ນ້ອງ ສູ້ໆເດີ ເບິ່ງກ້ອງ ຢ່າເສົ້າ. ເປັນຫຍັງໄຫ້? ແຕ່ກ່ອນມີຄວາມຝັນຢາກໄດ້ເຮືອນພີ່ນ້ອງ ແຕ່ວ່າຕອນນີ້ບໍ່ມີຄວາມຝັນແລ້ວ ພໍ່ເສຍແລ້ວ. ແມ່ເສຍກ່ອນ ຢູ່ອັນນີ້. ອໍ ເສຍໃໝ່ໆນີ້ບໍ່? ກັນອັນນີ້ ໂດຍ. ເຄ ພໍ່ພີ່ນ້ອງເນາະ ລົງມາທາງດ້ານລ່າງ ຊິຖ່າຍເຮືອນໃຫ້ພໍ່ພີ່ນ້ອງເບິ່ງ. ນ້ອງເພິ່ນກະ ຄັນເວົ້າເລື່ອງພໍ່ນ້ຳຕາໄຫຼ ໃຜກະໄດ້. ເຮືອນຊານກະປະມານນີ້ແຫຼະພີ່ນ້ອງເອີຍ ໃສ່ໄຟບາດ. ໂອ້ ຕົກໃຈ. ເຮີ້ຍ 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 ປະມານນີ້ພໍ່ພີ່ນ້ອງ. ໂອເຄ ພີ່ນ້ອງເນາະ ສະຫຼຸບພີ່ນ້ອງເອີຍ ມາເຈີຄອບຄົວ ຄອບຄົວໜຶ່ງນະພີ່ນ້ອງເນາະ ກະອີ່ຕົນພີ່ນ້ອງເນາະ ເພາະວ່ານ້ອງເພິ່ນຫາກະເສຍພໍ່ໃໝ່ໆ ກະຄ້າຍຄົນທຸກຄົນຍາກຫັ້ນນະພີ່ນ້ອງເອີຍ. ມີແຕ່ວ່າຢາກຝາກໃຫ້ພີ່ນ້ອງເບິ່ງພິຈາລະນານ້ອງເພິ່ນ ນ້ອງເພິ່ນກະຫາກະເສຍຄອບຄົວໃໝ່ເນາະ. ຄວາມຝັນຂອງນ້ອງກະຄືຢາກໄດ້ເຮືອນ ແຕ່ກ່ອນເຄີຍຢາກໄດ້ເຮືອນ ມາບັດນີ້ພໍ່ເສຍພີ່ນ້ອງນະ ກະເລີຍບໍ່ມີຄວາມຝັນເລີຍຕອນນີ້ ຄິດຫຍັງບໍ່ອອກເລີຍ ຄິດແຕ່ວ່າເຮົາຊິເອົາຫຍັງກິນ ເຮັດຫຍັງຕໍ່ ເພາະວ່າຂາດເສົາຫຼັກເດ້ພີ່ນ້ອງ. ປະມານນີ້ພີ່ນ້ອງເນາະ. ສຸດທ້າຍທ້າຍສຸດນີ້ ບ່າວເຈັບກະອວຍພອນອວຍໄຊໃຫ້ແກ່ອ້າຍເຄນນີ້ເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນເນາະ. ຈັ່ງໃດກະຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ແລະກະອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມ ແລະກະໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ເຖິງວ່າຊິບໍ່ຫຼາຍຄົນທີ່ແບບວ່າມາໃຫ້ກຳລັງໃຈ ແຕ່ວ່າບ່າວເຈັບກະຮູ້ສຶກວ່າມັນຫຼາຍແລ້ວ ສຳລັບບ່າວເຈັບເນາະ. ຈັ່ງໃດກະຂໍອວຍພອນໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມ ເປັນກຳລັງໃຈໃຫ້ພີ່ນ້ອງເນາະ. ພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ດຽວວ່າກັນພີ່ນ້ອງ.